ສະບາຍດີເນາະທຸກຄົນເນາະ, ຕອນນີ້ເຮົາກໍຢູ່ທີ່ເມືອງພວນ ຫຼືວ່າເມືອງຄູນ. ຕອນນີ້ເຮົາຢູ່ທາງເຂົ້າວັດ ເປັນວັດ ເບິ່ງເຮົາຂີ່ເຂົ້າໄປໃກ້ໆເນາະທຸກຄົນເນາະ. ເປັນວັດທາດຫຼວງບ້ານນາໄຊເນາະທຸກຄົນເນາະ. ທາງເຂົ້າກໍຈະປະມານນີ້ເລີຍ ເປັນວັດທາດຫຼວງບ້ານນາໄຊເນາະທຸກຄົນເນາະ. ອັນນີ້ກໍເຮົາກໍເຂົ້າມາເປັນຄັ້ງແລກເນາະທຸກຄົນເນາະ. ອັນນີ້ເພິ່ນກໍຈະບອກເຮົາວ່າເປັນແຫ່ງທີ່ເປັນພະທາດຫຼວງ ເປັນອັນດັບສອງຂອງປະເທດລາວເຮົາເນາະ, ເຊິ່ງຄວາມໃຫຍ່ເນາະ ຄວາມໃຫຍ່ ຄວາມຍິ່ງໃຫຍ່. ດຽວຊິພາພີ່ໆນ້ອງໆ ເລາະຊົມເລາະເບິ່ງກັນເນາະທຸກຄົນເນາະ ວ່າອົງພະທາດຫຼວງຊິມີຄວາມສວຍສົດງົດງາມສ່ຳໃດເນາະທຸກຄົນເນາະ. ດຽວກໍຈະພາທຸກຄົນເລາະຊົມເລາະທ່ຽວກັນເລີຍເນາະ ໄປ. ມື້ນີ້ກໍຍັງຢູ່ໃນເມືອງພວນເນາະ ຫຼືວ່າເມືອງຄູນ ແຂວງຊຽງຂວາງເນາະທຸກຄົນເນາະ. ອໍ ເຂົ້າມາແບບງາມແຮງອີ່ຫຼີເນາະທຸກຄົນເນາະ, ແບບຮູ້ສຶກວ່າງາມ ແລ້ວກໍສວຍງາມ ສວຍສົດງົດງາມແຮງອີ່ຫຼີທຸກຄົນນີ້. ເຂົ້າມາກໍຈະເປັນແບບນີ້ເລີຍເນາະ. ອັນນີ້ເນາະ ຕາມປະຫວັດທີ່ບ່າວສີສຸກໄດ້ຖາມຜູ້ເພິ່ນທີ່ມີຄວາມຮູ້ຢູ່ໃນນີ້ເນາະ ກໍຄືແບບວ່າ ເພິ່ນກໍຈະບອກວ່າພະທາດນີ້ສ້າງຂຶ້ນພ້ອມກັບພະທາດຫຼວງ ແຕ່ເນື່ອງຈາກເກີດສົງຄາມໃນເມືອງເນາະ ກໍເລີຍສ້າງບໍ່ແລ້ວ ເພິ່ນກໍເລີຍມາບູລະນະໃໝ່ເນາະ ບູລະນະໃໝ່ຂຶ້ນເນາະ. ແຕ່ວ່າເປັນອົງໃຫຍ່ອີ່ຫຼີທຸກຄົນ ໂອ້ ໃຫຍ່ແຮງອີ່ຫຼີເດ້ນີ້ ຊຶ່ງແບບວ່າໃຫຍ່ແຮງ ແລ້ວກໍງາມແຮງເນາະທຸກຄົນເນາະ. ອໍ ນີ້ ທັງໃຫຍ່ແລ້ວກະງາມແຮງທຸກຄົນເນາະ ຊຶ່ງເພິ່ນບູລະນະຂຶ້ນມາໃໝ່ເນາະ. ເຮົາບໍ່ຮູ້ວ່າເມື່ອກ່ອນນີ້ອົງນ້ອຍສ່ຳໃດເນາະທຸກຄົນນີ້. ເບິ່ງເອົານະ ເອົາ ເປັນອັນດັບສອງຂອງປະເທດເນາະທຸກຄົນເນາະ ຕາມທີ່ເຮົາຖາມເພິ່ນມາເນາະທຸກຄົນເນາະ. ນີ້ເລີຍ ຄວາມໃຫຍ່ ຄວາມອະລັງການເນາະ. ນີ້ ໂອ້ ແບບໃດທີ່ພີ່ນ້ອງໆບໍ່ເຄີຍເຫັນນະ ນີ້ແຫຼະເນາະ ບ່າວສີສຸກທີ່ແບບໄປຖ່າຍມາໃຫ້ເບິ່ງເນາະ. ເທົ່າທີ່ເຮົາຈະໄປໄດ້ ແມ້ຈະບໍ່ໄປໄດ້ໝົດທຸກຊອກທຸກມຸມກໍຕາມເນາະທຸກຄົນເນາະ. ຂ້າງໃນເພິ່ນໜ້າຈະເຂົ້າບໍ່ໄດ້ເນາະທຸກຄົນເນາະ ໜ້າຈະ ໂດຍ ຕາມສະບາຍເດີ. ໂດຍ ໂດຍ ມາແຕ່ສະຫວັນນະເຂດ ຂັບລົດຈັກນີ້ມາເລີຍ. ຂ້າງໃນນີ້ເພິ່ນບໍ່ໄດ້ໃຫ້ເຂົ້າບໍ່? ອ້ອມໄດ້ເນາະ. ໂດຍ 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 ຂ້າງໃນນີ້ເພິ່ນກໍຈະໃຫ້ອ້ອມໄດ້ເນາະທຸກຄົນເນາະ. ເຮົາຖາມເພິ່ນແລ້ວມື້ກີ້ນີ້ເນາະ ເປັນອົງໃຫຍ່ອີ່ຫຼີເນາະ. ຂໍຖາມອີກແດ່ຍາ ກໍຄືແບບເພິ່ນຈະມີງານຊ່ວງພ້ອມກັບພະທາດຫຼວງບໍ່? ບໍ່ ເພິ່ນເຮັດມີເດືອນ 3 ເພັງແຕ່ລະປີ. ເດືອນ 3 ເພັງ ເດືອນ 3 ລາວແຫຼະເນາະ ພ້ອມກັບທາດພະນົມ. ແມ່ນໆ. ໂດຍ ອໍ ເພິ່ນກໍຈະຈັດງານຂຶ້ນພ້ອມກັບພະທາດພະນົມເນາະທຸກຄົນເນາະ. ນີ້ໃຜເຄີຍເຫັນແດ່ເນາະທຸກຄົນເນາະ ຖືບ່າວສີສຸກກະໄດ້ເຫັນເປັນຄັ້ງແລກຄືກັນເນາະ ໄດ້ເຫັນເປັນຄັ້ງແລກຄືກັນແບບນີ້ ຊຶ່ງບໍ່ເຄີຍເຫັນມາກ່ອນຈັກເທື່ອເນາະທຸກຄົນເນາະ. ອໍ ແບບງາມແຮງອີ່ຫຼີ ໂອ້ ຄືແບບວ່າສຸດຍອດເນາະທຸກຄົນເນາະ ບອກໄດ້ຄຳດຽວວ່າສຸດຍອດເລີຍເນາະທຸກຄົນເນາະ. ອົງພະທາດຫຼວງວຽງຈັນ ບ່າວສີສຸກກໍເຄີຍເຫັນມາແລ້ວເນາະ ແລ້ວກໍເປັນອົງໃຫຍ່ແຮງອີ່ຫຼີເນາະທຸກຄົນເນາະ. ແຕ່ອົງນີ້ກໍເປັນອົງໃຫຍ່ແຮງຄືກັນເນາະທຸກຄົນເນາະ ເປັນອັນດັບສອງຂອງປະເທດເນາະທຸກຄົນເນາະ. ຜ່ານມານະ ກ່ອນຈະຮອດຂົວປາກກະດິງນະ ກໍຈະມີອີກເນາະ ພະທາດຫຼວງ ແຕ່ເຮົາ ຕົງນັ້ນເຮົາບໍ່ໄດ້ແວ່ຖ່າຍເນາະ ຕອນຂາກັບໄປເຮົາຈັ່ງຊິແວ່ຖ່າຍເນາະທຸກຄົນເນາະ. ຕອນມານີ້ເຮົາບໍ່ໄດ້ແວ່ຖ່າຍທຸກຄົນ. ເບິ່ງໄປລອບໆ ໄປພ້ອມໆກັນເນາະທຸກຄົນ ວ່າອົງພະທາດຫຼວງແຫ່ງນີ້ເປັນອັນດັບສອງຂອງປະເທດນີ້ ສວຍງາມສ່ຳໃດເນາະທຸກຄົນ. ຊິເປີດກ້ອງຫຼັງແລ້ວກໍເບິ່ງໄປພ້ອມໆກັນເດີທຸກຄົນເດີ. ທຸກຄົນ ເອົາ ເບິ່ງເອົາເລີຍເນາະທຸກຄົນເນາະ. ເອົາ ວ່າສ່ຳໃດເນາະທຸກຄົນ. ເອົາ ເບິ່ງລາຍລະອຽດໄປພ້ອມໆກັນເນາະ. ອັນນີ້ຄືວ່າເພິ່ນບູລະນະຂຶ້ນມາໃໝ່ເນາະ ເພາະວ່າເມື່ອກ່ອນນີ້ເພິ່ນ ຕາມທີ່ເຮົາໄດ້ສອບຖາມມານີ້ ແບບວ່າກ່ອນທີ່ແບບວ່າມີສົງຄາມເຂົ້າພາຍໃນປະເທດເນາະ ກະຖືກທຳລາຍກ່ອນເນາະທຸກຄົນເນາະ ແລະເພິ່ນມາບູລະນະໃໝ່ ສ້າງຂຶ້ນພ້ອມກັບພະທາດຫຼວງວຽງຈັນເນາະ. ນັ້ນ ຈອມນະທຸກຄົນເນາະ ຊຶ່ງໃຫຍ່ແຮງອີ່ຫຼີທຸກຄົນເນາະ. ອັນນີ້ເຮົາກະໄດ້ຂໍ້ມູນມາຈາກຄົນພື້ນທີ່ເດີທຸກຄົນເດີ. ນີ້ເນາະ ບໍລິເວນລອບໆວັດເນາະ ກໍຈະມີນ້ອງໆນັກຮຽນເພິ່ນກະມານັ່ງຫຼິ້ນຄືກັນເນາະທຸກຄົນເນາະ. ນ້ອງໆນັກຮຽນເພິ່ນມານັ່ງຫຼິ້ນ ມານັ່ງປຶກສາກັນເນາະ ແລ້ວກະອົບຮົມກັນ ທ່ອງທ່ຽວກັນ. ເຮົາກະ ນີ້ເນາະທຸກຄົນ ອໍ ແບບສຸດຍອດແຮງອີ່ຫຼີທຸກຄົນເນາະ ແບບວ່າເນາະ. ນີ້ນະ ເຮົາຈະມາອ່ານໃຫ້ຟັງທຸກຄົນເນາະ. ບຸນນະມັດສະການພະທາດຫຼວງແປດຫຼ່ຽມ ມິ່ງຂວັນເມືອງພວນ ປະຈຳປີ 2024 ເນາະ ທີ່ຜ່ານມາທຸກຄົນເນາະ. ກິດຈະກຳສົ່ງເສີມການທ່ອງທ່ຽວປີ 2024 ເມືອງຄູນ ແຂວງຊຽງຂວາງ ລະຫວ່າງວັນທີ ອັນນີ້ງານເພິ່ນຈະຈັດຂຶ້ນປະມານເດືອນ 3 ເພັງເນາະ ເດືອນ 3 ລາວ ເດືອນ 3 ເພັງເນາະ 15 ຄ່ຳນະທຸກຄົນເນາະ. ນູ່ນ ງາມຄັກບໍ່ທຸກຄົນ? ເອົາມາເລີຍ. ຄືວ່າສວຍສົດເນາະ ໂບດ ກຸຕິ ສາລາ ອີ່ຫຍັງຂອງເພິ່ນກະງາມເນາະທຸກຄົນເນາະ. ເອົາ ເບິ່ງໄປພ້ອມໆກັນ ຜູ້ໃດບໍ່ເຄີຍເຫັນກະໄດ້ທຸກຄົນເນາະ. ເຊື່ອວ່າຫຼາຍຄົນໜ້າຈະບໍ່ເຄີຍເຫັນເນາະທຸກຄົນເນາະ. ນີ້ ໜ້າຈະເຄີຍຮູ້ຈັກແຕ່ພະທາດຫຼວງວຽງຈັນເນາະ. ອັນນີ້ກະເປັນພະທາດຫຼວງຄືກັນເນາະທຸກຄົນເນາະ. ໂທ້ ງາມ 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 ງາມເນາະ. ສີສຸກເຫັນກໍຖືວ່າງາມ ຖືກອົກຖືກໃຈຫຼາຍເນາະ ແປກຕາເນາະ. ຊຶ່ງແບບຂ້າງຫຼັງນີ້ກໍຈະເປັນພູເຂົາຊັບຊ້ອນເນາະທຸກຄົນເນາະ ວິວບັນຍາກາດດີໆເນາະ. ຄັນຂຶ້ນໄປຍອດເຂົາແລ້ວກໍຖ່າຍຮູບລົງມານີ້ ຊົມເມືອງນີ້ແຮງຊິງາມຄັກເນາະທຸກຄົນເນາະ. ຊຶ່ງແບບມີຄວາມງົດງາມອາລ່າມຕາຫຼາຍ. ມີແຕ່ວັດພະອົງຕື້ນນີ້ເດີ ເຮົາຍັງບໍ່ໄດ້ເຂົ້າໄປ ແຕ່ວ່າເຮົາຜ່ານມາແລ້ວທຸກຄົນເນາະ. ກະຂໍໂທດຂໍອະໄພຫຼາຍໆເນາະ ຊຶ່ງເປັນພະອົງນີ້ເນາະ ເປັນພະອົງຕື້ທີ່ເຮົາຍັງບໍ່ໄດ້ແວ່ເຂົ້າມາເນາະທຸກຄົນເນາະ. ແບບວ່າເມື່ອຄືນນີ້ກໍຄືມັນມືດແລ້ວເນາະ ເຮົາກໍເລີຍແບບບໍ່ຮູ້ເລີຍວ່າເສັ້ນທາງໃດເປັນທາງໃດເນາະ ຈົນໄດ້ມາແວ່ຊື້ໃນຮ້ານຄ້າ ແລ້ວຈຶ່ງໄດ້ສອບຖາມເພິ່ນວ່າ ແຫຼ່ງທ່ອງທ່ຽວຢູ່ໃສ ເພິ່ນຈະໄດ້ແນະນຳເຮົາມາທຸກຄົນເນາະ. ນີ້ ງາມຫຼາຍນະທຸກຄົນ ງາມຫຼາຍ ງາມຫຼາຍເນາະ. ດຽວກໍຊິຖ່າຍຮູບແລ້ວກະວິດີໂອ ເປັນບັນຍາກາດໃຫ້ພີ່ໆນ້ອງໆໄດ້ຮັບຊົມກັນໄປພ້ອມໆກັນເນາະ. ອັນນັ້ນກໍເປັນວິວເມືອງ ສາວຊຽງຂວາງ ມີແຕ່ສາວໜ້າຮັກເນາະທຸກຄົນເນາະ ຜິວຂາວ ໜ້າກົມ ຄາງແຫຼມ ຕາຕີເນາະທຸກຄົນເນາະ. ໂອ້ ສາວຊຽງຂວາງ ສາວບ້ານເຮົາ ສົມສີເປັນຍິງໜຸ່ມລາວ ພິລາອາດຫານ ສົມເປັນລູກຫຼານຂອງປະຊາຊົນ ເພິ່ນວ່າ ເພງເນາະ. ເຮົາໄດ້ຍິນແຕ່ນ້ອຍໆນະ ເພງເນາະ ເພງສາວຊຽງຂວາງນີ້ ທຸກຄົນເອີຍ. ນີ້ແຫຼະຄືຊຽງຂວາງ ດິນແດນງົດງາມເນາະ ພູເຂົາຊັບຊ້ອນ ງົດງາມອາລ່າມຕາຫຼາຍ ແຫຼ່ງທ່ອງທ່ຽວມາກມາຍ ມີເຈັດຕົວເມືອງໃຫຍ່ໆເນາະທຸກຄົນເນາະ. ປາໂທ້ ທຸກຄົນເນາະ ສຳລັບຄລິບນີ້ກໍຊິຈົບກັນພຽງສ່ຳນີ້ນະທຸກຄົນເນາະ. ຝາກກົດໄລ ກົດແຊ ຫຼືວ່າກົດຕິດຕາມໃຫ້ຊ່ອງສີສຸກບ້ານສວນຂອງເຮົາເນາະ. ໃນການເດີນທາງຄັ້ງນີ້ຊິໄປຮອດໃສ ໄປເຖິງໃສ ໄປເຖິງຝັນ ໄປຄົບຈັກແຂວງ ແລ້ວກໍຊິມີຫຍັງຕື່ນຕາຕື່ນໃຈຕື່ນເຕັ້ນໃຫ້ເບິ່ງ. ຝາກທຸກຄົນຕິດຕາມຕອນຕໍ່ໄປເນາະ. ຂໍກ່າວຄຳວ່າສະບາຍດີ.